ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ. ເປີດພາບຊ່ວງແລງໆ ທຸກຄົນ ນີ້ເນາະ ຢູ່ທັງເຮືອນທັງຊານຂອງເຮົາເອງຕອນແລງໆ ບັນຍາກາດແດດອ່ອນໆເນາະ. ຕອນນີ້ກໍ 5 ໂມງ ຊ່າງຫາກຳລັງເລີກເມືອແຕ່ເຮັດວຽກເນາະທຸກຄົນ. ຍັງເປັນຫວັດຢູ່ ຍັງບໍ່ທັນເຊົາຢູ່. ໜ້າເຮືອນໜ້າຊານເນາະ ກໍຄືຊ່າງຕິດກະໂຫຼຫາກໍແລ້ວ ແຕ່ຂຶ້ນຂອບຍັງບໍ່ທັນແລ້ວເນາະທຸກຄົນ ຂຶ້ນຄິ້ວຫັ້ນນະ ຂຶ້ນຂອບວ່າຊັ້ນ. ບໍ່ຮູ້ວ່າກະໂຫຼຊິພໍຫຼືຈັ່ງໃດ ແຕ່ຕິດແລ້ວ ແລ້ວຍັງເຫຼືອໃສ່ຄິ້ວ. ຄິ້ວກະຂ້າງນອກຍັງເຫຼືອໜ້ອຍໜຶ່ງເນາະ. ບັນຍາກາດຊ່ວງແລງໆ ຮ້ອນ ເຮົາກໍຢາກຈັກໜໍ່ໄມ້ໃສ່ຕອກ ໜໍ່ໄມ້ໃສ່ໝໍ້ ໄວ້ໜໍ່ໄມ້ໃສ່ຕອກ ກໍເລີຍມາອັດຄລິບ. ເປັນຫວັດຍັງບໍ່ທັນເຊົາຢູ່ທຸກຄົນ. ດຽວປິ່ນກ້ອງຫຼັງ ປູນໝົດຫຼາຍເດ້ທຸກຄົນ ກະລວມນີ້ກະເນາະ 40 ປາຍສອບລະ ທໍ່ປູອັນນີ້ນະ ທໍ່ປູກະໂຫຼນີ້ ເພາະມັນສູງແຮງ ແລະ ຍັງເຫຼືອຫົກສອບ ເພາະວ່າເພິ່ນອັນນັ້ນໃສ່ຄິ້ວມັນ ຕິດຂອບຕິດນີ້ເດ້ ເດ້ ຂຶ້ນອັນນີ້ເດ້ ເດ້ ເດ້ເນາະ. ພວກເພິ່ນວ່າໂຍຍະ ຍັງບໍ່ທັນມ້ຽນ ເພິ່ນກໍນອນຢູ່ນີ້ເຮົາ ເພິ່ນຕິດແລ້ວແລ້ວທາງນີ້. ຍັງບໍ່ທັນໄດ້ທຳຄວາມສະອາດ ຊ່າງຫາກໍເມືອ ອາຍຸອາຍະຢູ່. ໂອ້ຍ ນອນບໍ່ໄດ້ແລ້ວເນາະຊ່ວງນີ້ ຕ້ອງນອນຢູ່ພີ້ລະ ທາງເທິງນອກພີ້ລະ ທາງນີ້ນອນບໍ່ໄດ້ ຂີ້ຝຸ່ນເດ້. ຕິດຂອບມາກໍຮອດນີ້ທຸກຄົນ ຮອດນີ້. ໂອ້ຍ ນອກກໍຍັງເຫຼືອໜ້ອຍດຽວໜຶ່ງຫັ້ນ ຍັງເຫຼືອ 5 ເຊັນ ແຕ່ຕິດໃນຫ້ອງໜ້າຈະບໍ່ພໍຂອບ ນັ້ນແຫຼະ ຈະໄປຊື້ ໂອ້ຍ ນັ້ນ ໜ້າຈະໄດ້ໄປຊື້ເພີ່ມ. ທີ່ຫ້ອງກໍຫາກໍປູແລ້ວທຸກຄົນ ປູກະໂຫຼແລ້ວ ແຕ່ຍັງບໍ່ທັນໄດ້ຂຶ້ນຂອບ ອັນນັ້ນ ບໍ່ພໍ ບໍ່ພໍ ກໍຍັງເຫຼືອໜ້ອຍໜຶ່ງຂອບນະ ຂອບບໍ່ພໍໜ້ອຍໜຶ່ງ ບັດຊ່າງບັດວ່າ ທຸກຄົນ ເຮົາກໍຕ້ອງໄປຊື້ອັນນີ້ເພີ່ມ ຍັງເຫຼືອຈັກອັນວະ ເຫຼືອຫ້າອັນພຸ້ນ ກໍພໍແຫຼະ ຢູ່ໃນບໍ່ພໍກໍຍັງເຫຼືອໜ້ອຍໜຶ່ງ ຢູ່ນອກກໍເພາະວ່າຍັງເຫຼືອໜ້ອຍໜຶ່ງນະທຸກຄົນ. ຍັງເຫຼືອເຄິ່ງອັນຢູ່ນອກ ເຂົ້າໄປໃນກໍສີ່ອັນເຄິ່ງ ບໍ່ພໍກໍຍັງເຫຼືອຈັກໜ້ອຍ ແຕ່ເຮົາກໍຕ້ອງໄດ້ຊື້ ຊື້ມານະ 20 ອັນ ເທົ່າໃດ ເພິ່ນຕິດກໍໄວເຕີບ ຕິດມື້ດຽວນີ້ ຕິດມື້ດຽວ. ແລ້ວ ປູກະໂຫຼທາງໃນ ເຫຼືອແຕ່ທາງນອກ ຍັງໄດ້ນັບເບິ່ງວ່າຍັງເຫຼືອຈັກແມັດ ເຮືອນເຂົາເຈົ້າກໍໃຊ້ແບບອັນຕິດເອົາ ຄິ້ວຫັ້ນນະ ແຕ່ຂວາມັນລະເຮືອນລາວ ຂວາມັນແລ້ວ ມັນຕິດຫັ້ນ. ມື້ອື່ນອອກມາປູຂ້າງນອກ ບໍ່ຮູ້ວ່າຍັງກະໂຫຼຈັກແມັດ ສອງ ສີ່ ຫົກ ແປດ 10 12 45 65 ແມັດ ກະໂຫຼກໍເຫຼືອ. ບໍ່ຮູ້ວ່າເພິ່ນຊິເຮັດຕົວໃດກ່ອນ ຊິປູກະໂຫຼກ່ອນ ຫຼືວ່າເຮັດນຳອັນນີ້ກ່ອນເນາະ. ແດດ ໂອ້ ໄປທາງເຮົາເດີ ຂຶ້ນລິນ. ດ່າງ ເຮັດຫຍັງຫັ້ນນະ? ຄືວ່າເບິ່ງໝໍ້ໜໍ່ໄມ້ໃຫ້ແດ່. ບັນຍາກາດຕອນແລງໆ ທຸກຄົນ ຕົ້ນກ້າຍັງບໍ່ທັນໄດ້ອອກມາ ໄປຂາຍຕະຫຼາດແຕ່ມື້ເຊົ້ານີ້. ອື່ນໜ້າຈະເຮັດຄັນໃດ. ບັນຍາກາດຕອນແລງໆ ດຽວໄປເບິ່ງໝໍ້ໜໍ່ໄມ້ກ່ອນທຸກຄົນ. ແກງໜໍ່ໄມ້ຕອນແລງພຸ້ນ. ເປັນຫວັດຍັງບໍ່ທັນເຊົາ ແຕ່ເຮົາວ່າແໜ້ນໜ້າເອິກນຳ ຄືນນີ້ກໍແໜ້ນໜ້ອຍໜຶ່ງເນາະ ໄຄແນ່ແລ້ວ. ຄືນນີ້ກໍແໜ້ນໜ້ອຍໜຶ່ງ ໄຄແນ່ແລ້ວ. ດຽວປິ່ນກ້ອງຫຼັງ ຂ້າງໝໍ້ຮອດບໍ່ທ່ຽງຫະ ແຕງກ່ອນທຸກຄົນ. ມີຄວາມ ເອົາໄວ້ໜຶ້ງເຂົ້ານະ. ອັນນີ້ແລ້ວກ່ອນ. ໂອ້ ຕົ້ມໜໍ່ໄມ້ຈືດ ນີ້ຄືໜຶ້ງເຂົ້າ ແລ້ວກໍແກງໜໍ່ໄມ້ຕອນແລງໆ ແຊບໆເລີຍ. ນັ່ງກໍເຈັບຕັບເອິກ ຫຼືວ່າແໜ້ນຫົວໃຈນີ້ກະເລີ່ມແບບວ່າ ເມື່ອຄືນນະແໜ້ນຢູ່ ເມື່ອຄືນນີ້ກໍບໍ່ແຮງ ແລ້ວກໍບໍ່ດົນເນາະທຸກຄົນ. ກໍໄຄແນ່ ຟັງເບິ່ງອີກຕໍ່ໄປ ຊິເປັນຈັ່ງໃດ. ໄຄແນ່ແລ້ວ. ແຕ່ເມື່ອຄືນນີ້ເລີ່ມມີແໜ້ນຢູ່ປະມານ 7 ໂມງເຄິ່ງໄປຫາ 9 ໂມງນີ້ແຫຼະ ປະມານນີ້ ແລ້ວກໍເຊົາ. ຈັກເຊົາບໍ່ເຊົາແຫຼະ ເຮົານອນຫຼັບ ເພາະວ່າເຮົາກໍນອນຕາເວັນແດ່ເມື່ອຄືນນີ້ ເພາະວ່າຄືນວານເຮົາບໍ່ໄດ້ນອນເລີຍເດ້ ກໍນອນຫຼັບ ກໍເລີຍໜ້າຈະບໍ່ໄດ້ອັນນັ້ນ ເພາະວ່າຄັນເຮົານອນບໍ່ຫຼັບ ແຕ່ຫວັດຍັງບໍ່ທັນເຊົາ ຊ່າງກໍຫາກໍເມືອ. ເປັນຫວັດແລ້ວກໍເຮັດໃຫ້ບໍ່ມ່ວນ. ຕົ້ນກ້າກໍເປັນຫວັດ ຍັງບໍ່ທັນໄດ້ມາແຕ່ບ້ານເລີຍ. ສຽງເຮົາກໍຊິແຫບໆແດ່ທຸກຄົນ ຕາກໍຊິລອຍໆ ເປັນຫວັດນະ ແບບມັນຄືຄ້າຍໆຄືບໍ່ສະບາຍນະ ສຽງກໍຢາກລອຍໆ. ເຄື່ອງຂອງກໍຍັງປະໄວ້ພຸ້ນ ໃສ່ກະສອບໄວ້ ໃສ່ກະສອບໄວ້ຢູ່ທາງເທິງຫົວພຸ້ນ ກະສອບຖົງແຊກສາມເປົາຢູ່ທາງເທິງຫົວພຸ້ນ ເຄື່ອງ ບໍ່ໄດ້ເອົາຂຶ້ນເຮືອນຫຼັງນີ້ ເຮືອນຫຼັງນີ້ເຄື່ອງເຕັມເນາະທຸກຄົນ ມີເຂົ້າແດ່ ແລ້ວກໍທີ່ນອນອີ່ຫຍັງ ໝອນອີ່ຫຍັງຫຼາຍຢ່າງຫັ້ນນະ ເຕັມ ແລ້ວກໍເລີຍບໍ່ໄດ້ເອົາຂຶ້ນເຮືອນຫຼັງນີ້ ເຮົາກໍປະໄວ້ຂ້າງເລີຍ. ກູບ່ອນນອນມື້ເຊົ້ານີ້ກໍພາດໃສ່ຫົວເລີຍ ຕາກຜ້າຫົ່ມໄວ້ເລີຍ. ຂຶ້ນເຮືອນຫຼັງນີ້ມັນເຕັມ ເພາະວ່າເຂົ້າເປືອກເຮົາກໍໄວ້ນີ້ເດ້ ແຫຼະເນາະ. ບໍ່ກີ່ມື້ກໍອອກພັນສາແລ້ວ ສຽງແຫບໆຢູ່. ຊິໄດ້ອອກພັນສາ ກ່ຽວເຂົ້າກ່ຽວນ້ຳແລ້ວ. ມື້ນີ້ຝົນຢູ່ດົງເຫັນນັ້ນຕົກແຮງແທ້ແຮງວ່າເນາະທຸກຄົນ ບໍ່ຮູ້ວ່າເພິ່ນຕົກຄືກັນບໍ່. ແຕ່ບ້ານເຮົານັ້ນບໍ່ມີ ແຕ່ດົງເຫັນນະແຮງອີ່ຫຼີອະລໍ. ຖ້າກໍຊິໄດ້ລໍ ເຮົາຊິແກງໜໍ່ໄມ້ໃສ່ເຫັດຂາວທຸກຄົນ ເຫັດຂາວໃນເດີ່ນ ແມ່ໄປເອົາມາກິນ. ນີ້ ມັນຫຼາຍນະ ຄວາມງາມ ແກງກິນແຊບ ແຊບເລີຍ. ເມື່ອຄືນນີ້ກິນຕຳບັກຫຸ່ງກັບສາຕາ ຫວັດຢູ່ບໍ່ບຸນ ຕຳບັກຫຸ່ງ ມື້ນີ້ຍັງບໍ່ເຫັນອອກມາ. ມັນ ວານນີ້ປະສົບເຮົາເຂົ້າບ້ານ ມື້ນີ້ເອົາເພິ່ນອອກມາ ມື້ນີ້ຍັງບໍ່ເຫັນເລີຍ. ສົງໄສຍ່າງບໍ່ຈັກ ຫຼືແນວໃດ ເຮົາກໍບໍ່ໄດ້ເຂົ້າບ້ານ. ບັນຍາກາດແດດຍັງສ່ອງໆຢູ່ ບໍ່ມ່ວນ ມັນປວດດັງ ປວດດັງແຮງ ເປັນຫວັດ. ຄືມື້ນີ້ແກງໜໍ່ໄມ້ແຊບໆ ວ່າຊັ້ນ ຄວາມຄິດ ບໍ່ຮູ້ວ່າຊິແຊບນຳຫວັດຫຼືບໍ່. ນີ້ແຫຼະທຸກຄົນເອີຍ ສຳລັບຄລິບນີ້ກໍປະມານນີ້ແຫຼະເນາະ ຊິຂໍໂຕຈົບຄລິບລົງແລ້ວ. ໜ້າຈະປູນກໍບໍ່ພໍ ອີ່ຫຍັງກໍບໍ່ພໍ. ດຽວໄວ້ຕໍ່ກັນຄລິບໜ້າທຸກຄົນ ເພາະວ່າຊິໄປຫາເບິ່ງໝໍ້ໜໍ່ໄມ້ ແລ້ວກໍຫາໜຶ້ງເຂົ້າໜຶ້ງນ້ຳ ກໍຄ່ຳແລ້ວ. ຕອນນີ້ກໍ 5 ໂມງແລ້ວ. ຕອນຊ່າງຢູ່ນະບໍ່ໄດ້ອັດຄລິບ ເພາະວ່າເພິ່ນປັດກະເບື້ອງຫັ້ນນະ ມັນດັງ. ເພິ່ນຕິດອັນນັ້ນເດ້ ຂຶ້ນຂອບ ຫຼືວ່າໃສ່ຄິ້ວ ຕັດກະເບື້ອງນະມັນດັງ ມັນກໍເລີຍແບບວ່າບໍ່ໄດ້ອັດຄລິບນະ ຕັດກະເບື້ອງດັງ ບໍ່ໄດ້ອັດຄລິບ ກໍເລີຍຊ່າງເມືອງໄດ້ມາອັດ ກໍຄ່ຳແດ່ຈັກໜ້ອຍ ສົບປູນເພິ່ນໝົດ ເພິ່ນຊິໄດ້ເມືອ. ນີ້ແຫຼະ ເວົ້າຫຼາຍແຮງຫຼາຍເນາະ. ດຽວເຈີກັນຄລິບໜ້າທຸກຄົນ. ຖ້າທາງເຮົາເວົ້າຜິດແມ່ນປະການໃດ ບໍ່ສົມມາພາຄວນອັນໃດ ກໍຂໍໂທດຂໍອະໄພພໍ່ແມ່ FC ຫຼາຍໆເດີເນາະ. ກ່ອນອື່ນໝົດກໍຝາກໃຫ້ພີ່ນ້ອງເບິ່ງໂຄສະນາໃຫ້ແດ່ເນາະທຸກຄົນ. ຜູ້ອັດຄລິບກໍບໍ່ໄດ້ຕໍ່ເນື່ອງປານໃດ ກໍຂໍໂທດຂໍອະໄພຫຼາຍໆເນາະ. ບໍ່ມ່ວນໃນໂຕ ແລ້ວກໍເລີຍບໍ່ໄດ້ຄ່ອຍອັດຄລິບ.